ເບິ່ງອາຫານການກິນ. ລົດກໍຫຼາຍໆເດ້ເນາະ. ໂອ້ ໂອ້ຍ ສະບາຍດີອ້າຍ. ສະບາຍດີ. ໄປຂາຍຫຍັງນີ້ນີ້? ຂາຍຫຍັງ? ມາ ລັດຊື້ເຄື່ອງ ຊື້ແລ້ວກໍລົງໄປຂາຍຕະຫຼາດນ້ອຍ ບ້ານທ່າແຂກເຮົາພຸ້ນ. ທ່າແຂກເຮົາພຸ້ນເນາະ. ອັນນີ້ຕະຫຼາດຫຍັງເພິ່ນເອີ້ນ? ຕະຫຼາດໂພນໄລບໍ່? ຕະຫຼາດບ້ານໂພນໄລ. ວ່າ ມັນຊິມີຜັກຫວານ. ອັນນີ້ຜັກຫວານນີ້ອ້າຍ ຫຼາຍຢູ່. ມີໜໍ່ໄມ້ ມີຫຼາຍຢ່າງ. ຊາມເທົ່າໃດເພິ່ນຂາຍບໍ່? ໂອ້ ໄປໃນນີ້ເນາະ ຜັກຫວານນັ້ນນະ. ມາໃນນີ້ລະ. ບໍ່ນາງ ຊາມເທົ່າໃດເກາະ? 10 ພັນ. ໂອ້ ປາຄໍ່ເນາະ ຕະຫຼາດໂພນໄລເດີພີ່ນ້ອງເດີ. 30 ພັນ ຜັກຫວານນີ້ເດ້. ບໍ່ ເອົາເຮັດເຮົາສອງຜົວເມຍທົ່ວໂລກ. ໂອ້ ເຮັດໝົດແຫຼະ. ຄົນເລີ່ມມາແລ້ວເນາະ ຕະຫຼາດເຮົານີ້. ໂອ້ ໜໍ່ໄມ້ໄລ່ພີ່ນ້ອງ ຈານ 10 ພັນ ບໍ່ຈັກໜໍ່ໄມ້ໄລ່ 10 ພັນບໍ່ລະ? 10 ບໍ່? 10 ຜູ້ສາວບໍ່ຈະເຂົ້າກອກ. ຢາກເຂົ້າກອງມື່ນໃນຕາຫາ ບໍ່ຢາກເຂົ້າກອງບາດ. ຕະຫຼາດໂພນໄລພີ່ນ້ອງເອີຍ ເພາະວ່າເພິ່ນກຳລັງເລີ່ມມາເນາະ. ຜັກຫວານຈານ 10 ພັນ ໜໍ່ໄມ້ຈານ 10 ພັນເນາະ. ໃຜມາກໍຕ້ອງໄດ້ແວ່ເນາະ ຖ້າຊິເຄີຍຮູ້ເນາະ ຕະຫຼາດໂພນໄລເຮົານີ້. ປີນີ້ອາດຊິບໍ່ທັນ ຊິບໍ່ແລ້ວດອກ ກຳລັງຂູດ ເພິ່ນກຳລັງເລີ່ມຂູດເນາະ. ເຂດນີ້ກໍກາຍໂຮງງານຊີເມັນມາ ຊິເຂົ້າຮອດບ້ານນາດີແລ້ວພີ່ນ້ອງ. ຂູດເລິກໃໝ່ເນາະ. ຕະຫຼາດບ້ານນາດີກໍເຮັດໃໝ່ເນາະ ຂ້າງໜ້ານີ້ລະ. ບ້ານນີ້ມັນຈະຂຶ້ນກັບເມືອງມະຫາໄຊ. ແຕ່ຄຳມ່ວນນີ້ກະໄປມະຫາໄຊບາດນີ້ເນາະ. ຫົນທາງກະຊິບໍ່ແລ້ວດອກ. ຕະຫຼາດບ້ານນາດີກໍເປີດເຮັດ ເລີ່ມເພິ່ນເຮັດໃໝ່ເນາະ ເພາະວ່າເພິ່ນຂະຫຍາຍເສັ້ນທາງອອກ. ແຖວນີ້ກໍຍັງບໍ່ໄດ້ເອົາກ້າເນາະ ເພາະວ່າປີນີ້ຝົນຕົກບໍ່ຫຼາຍ ຝົນຕົກໜ້ອຍ. ບ້ານນາດີ ຕະຫຼາດບ້ານນາດີ ຖືວ່າບ້ານບ່າວຕ້ອມ ເຂີຍລາວ ຄົນໄທມາເອົາເຂີຍລາວເນາະ ກໍຄືຢູ່ບ້ານນາດີ ຕ້ອມສາວຈ້ອຍເນາະ. ວ່າຈະເຂົ້າໄປຢ້ຽມແວ່ຫຼິ້ນນຳເພິ່ນຈັກໜ້ອຍ ແຕ່ວ່າຢ້ານບໍ່ໄດ້ແວ່ມື້ນີ້ເນາະ. ໄປຕິດຕາມຊົມຕະຫຼາດທາງໜ້າ ກໍຄືຕະຫຼາດນາຕຸງ ຊິມີຕະຫຼາດນາຕຸງອີກທາງໜ້າເນາະ. ຕະຫຼາດໂຕນີ້ລະເປັນຕະຫຼາດແຄມທາງ ເພິ່ນຂາຍແບບເຄື່ອງປ່າຂອງດົງຕາມແຄມທາງ ເປັນນ້ຳມັນ 30 ພັນ. ບ້ານນານ້ອຍ ບ້ານນານ້ອຍ ໃກ້ຊິຮອດປາໜາມ 20 ພັນ. ເດີນທາງກັນຕໍ່ບັດນີ້ເນາະ ຖ້າວ່າມີຕະຫຼາດກໍຊິໄດ້ແວ່ເບິ່ງ ຖ້າວ່າມາບໍ່ຄ່ຳກໍຊິໄດ້ຊື້ເປັນໜໍ່ໄມ້ບໍ ຫຼືວ່າເປັນປູເປັນຫອຍເນາະ. ສ່ວນຫຼາຍຢູ່ຕະຫຼາດແຄມທາງນີ້ກໍຢາກຂາຍສູງເນາະ, ລາຄາກໍຢາກສູງເຕີບ. ເພິ່ນຢູ່ບໍ່ມີຈຸດ, ຖ້າວ່າມີສາລາແລ້ວເພິ່ນກໍປຸກຂາຍເນາະ. ເພິ່ນຊິໄປແວ່ຕະຫຼາດນາຕຸງຢູ່ທາງໜ້າ. ໄປ ໄປນຳກັນ. ຕະຫຼາດບ້ານນາຕຸງ ທາງເຂົ້າບ້ານນາຕຸງ ອັນນີ້ຕະຫຼາດນາຕຸງ. ຢູ່ຫັ້ນແມ່ນໂຮງຮຽນຕຳຫຼວດເນາະ. ຢູ່ນີ້ກໍມີຕະຫຼາດເດ້ນີ້ ບ້ານນາຕຸງ ເພິ່ນກຳລັງເຮັດທາງຢູ່. ນີ້ຕະຫຼາດ. ເລາະຈັກໜ້ອຍພີ່ນ້ອງ ເຊົາເມື່ອຍກ່ອນ. ຄົນກຳລັງເລີ່ມມາ ເລີ່ມເຂົ້າມາຕະຫຼາດ. ນີ້ເຄື່ອງຂາຍ ຜັກປ້ອນ ຜັກປ້ອນ. ເດີ່ນນີ້ຍັງເພິ່ນຊິເຮັດຕໍ່ອອກໄປອີກບໍ່ຈັກ ເດີ່ນຕະຫຼາດບ້ານນາຕຸງເຮົານະ. ໂອ້ ໝາກແງວກຳລັງມາ. ໝາກແງວບໍ່ ຫຼືໝາກຄໍແລນນັ້ນນະ? ຄໍແລນເນາະ. ອັນນີ້ໝາກແງວຄໍແລນ. ຈາກ 10,000 ບໍ່? ຊື້ຊ່ອຍເພິ່ນເດີ. ຍັງໄປບຸນຢູ່ ຂາກັບ ບຸນມະຫາໄຊບັ້ງໄຟແມ່ນແທ້ບໍ່ແມ່ນ? ບໍ່ໄດ້ຍິນຂ່າວບໍ່? ເຂົາເຈົ້າວ່າບຸນບັ້ງໄຟວ່າກໍຊິໄປ ບັ້ງໄຟມະຫາໄຊ. ພີ່ນ້ອງ ເປັນຕາແຊບຕານົວໄດ້ນະ ຂາວໂຊະຢູ່ນະ. ສັດປ່າໝາບໍ່ເຫົ່າ ເພິ່ນເວົ້າ ແມ່ນໜໍ່ໄມ້ນີ້ລະ ສັດປ່າໝາບໍ່ເຫົ່າ. ຕະຫຼາດບ້ານນາຕຸງພີ່ນ້ອງ ຄົນກຳລັງມາເນາະ ຕະຫຼາດບ້ານນາຕຸງ. ໝາກແງວ ຫຼືໝາກຄໍແລນນີ້ແຫຼະ. ຕະຫຼາດບ້ານນາຕຸງເຮົາ. ຂໍຢຸດເນາະ ອັນນີ້ກໍທາງລ້ຽວໄປມະຫາໄຊ ຂໍຢຸດພັກໄວ້ສ່ຳນີ້.